ຖີຊີວິດພີ່ນ້ອງຊາວດອນຄອນ ຕື່ນມາແລ້ວກະພາກັນຂີ່ເຮືອ ອອກໄປຫາຢູ່ຫາກິນພີ່ນ້ອງເອີຍ. ຢູ່ແຖວນີ້ມີແຕ່ໃຊ້ເຮືອເປັນພາຫະນະ ໄປມາຫາສູ່. ເພິ່ນມາຮັບແຂກແລ້ວກະອອກໄປແລ້ວພີ່ນ້ອງ. ໃຊ້ພາຫະນະເຮືອເປັນການສັນຈອນ.